ເຮົາມາເລີ່ມວິເຄາະຕໍ່ເນາະ. ໃນໂຊນນີ້ມີແຮງຂາຍນີ້ເຂົ້າມາຫຼາຍ. ໂອເຄ ຊື້ກ່ອນເດີ້ ຂໍຊື້ໜຶ່ງອໍເດີກ່ອນເນາະ. ອອກໄປພຽງ 10 ຫຼຽນຄືເກົ່າເນາະ. ຄລິບວິດີໂອນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນໃຫ້ຄົນໃດເຂົ້າມາລົງທຶນທັງນັ້ນ. ການລົງທຶນມີຄວາມສ່ຽງ, ຄວນສຶກສາ ແລະ ພິຈາລະນາໃຫ້ດີກ່ອນລົງທຶນ. ການລົງທຶນບໍ່ໄດ້ເໝາະສຳລັບທຸກໆຄົນສະເໝີໄປ. ສະນັ້ນ, ຄວນລະມັດລະວັງ ແລະ ສຶກສາໃຫ້ດີກ່ອນລົງທຶນ. ຫ້າ ຫຼືແທ່ງທີ່ວິເຄາະຕະຫຼາດເນາະ ກໍຄືແທ່ງນີ້ເນາະ ມີການກັບໂຕ ຫຼື ເບຣກເອົາ ລາຄາຄ່ອນຂ້າງວ່າຈະຮຸນແຮງເຕີບເນາະ. ກໍມາລຸ້ນເບິ່ງເນາະ ສັນຍານໄວເດີອາຈານ ວ່າຈະມີກຳໄລໄດ້ຫຼືບໍ່. ໂອເຄ ໜຶ່ງ ປຶບ ສວຍ ຖືວ່າວິນເນາະ. ເອົາວິນມາງາມໆລະ ຈະໃຫ້ປະມານ 5 ວິນາທີຈະເອີ້ນເລີຍເນາະ. ຄົນໃດທີ່ຈະວິເຄາະຕ້ອງຍອມຮັບຄວາມສ່ຽງໃຫ້ມາໄດ້ ແລ້ວຕັ້ງເປົ້າກຳໄລຂອງຕົວເອງໃຫ້ມັນເປັນເນາະ. ບໍ່ແມ່ນວ່າເທຣດອອກອໍເດີຕາມຂ້ອຍເນາະ, ຂ້ອຍນີ້ງົບຄື 200 ຈະອອກໄດ້ພຽງ 10 ຫຼຽນໃນອໍເດີແລກເນາະ. ຄົນໃດຍອມຮັບຄວາມສ່ຽງໄດ້ສ່ຳໃດອອກສ່ຳນັ້ນ ຄືນກັບເງິນຂອງເຈົ້າ. ໂອເຄ ອໍເດີນີ້ຂໍຊື້ຂຶ້ນຕໍ່ເນາະ, ຊື້ຂຶ້ນເດີ້. ຂໍຊື້ຂຶ້ນອີກເນາະ. ຊື້ອອກໄປ 10 ຫຼຽນຄືເກົ່າເນາະ. ມີຄົນໃດທີ່ວ່າໄດ້ອອກອໍເດີທັນບໍ່ ຫຼືເອີ້ນຊ້າໄປ ກໍສາມາດທີ່ຈະຖາມໄດ້ເນາະ. ດຽວມາລຸ້ນເບິ່ງໃນອໍເດີນີ້ນຳກັນເນາະ. ຊຶ່ງໂຊນນີ້ນີ້ແນ່ນອນເນາະ ຕະຫຼາດເນີ້ຍມັນຈະເຂົ້າແທ່ງສະຫຼັບເນາະ. ແທ່ງສະຫຼັບເນີ້ຍ ເຮົາສັງເກດຈາກໄສ້ທຽນຂອງມັນເນາະ. ໄສ້ທຽນເນີ້ຍ ເມື່ອມັນລົງມາຈຸຈຸດເກົ່າ ຫຼືຈຸດທີ່ມັນເຄີຍກັບໂຕເນີ້ຍ ໂອກາດທີ່ຕະຫຼາດເນີ້ຍມັນຈະຂຶ້ນຖີ່ໄປຄືເກົ່ານີ້ມີຄ່ອນຂ້າງວ່າຈະສູງເຕີບເນາະ. ສະນັ້ນ ຖ້າຫາກວ່າເຮົາພົບເຫັນໃນແບບນີ້ ເຮົາອອກເນີ້ຍ ຄວນອອກຝັ່ງບາຍເນາະ ສະຫຼັບກັບມັນໄປ. ຖ້າຫາກວ່າແທ່ງກ່ອນໜ້າເປັນແທ່ງແດງໃດເນາະ ຈະເປັນແທ່ງຂຽວ ກໍຄືມັນຈະສະຫຼັບກັນໄປເລີຍເນາະ. ກໍລະນີເປັນແທ່ງຂຽວກ່ອນໜ້າ ແນ່ນອນເຮົາອອກຝັ່ງຂາຍ ມັນຈະສະຫຼັບກັນເນາະ. ໂອເຄ ມາລຸ້ນຕໍ່ ອໍເດີນີ້ຂໍຈັດຝັ່ງຂາຍລົງມາເດີ້ ຂໍຂາຍລົງມາເນາະ. ຂໍຂາຍລົງມາອີກໜຶ່ງອໍເດີເບິ່ງເນາະ. ຍ້ອນຫຍັງຈຶ່ງຂາຍໃນອໍເດີນີ້ ໃຫ້ທຸກຄົນສັງເກດເນາະ. ໃນໂຊນນີ້ ດຽວຈະຊີ້ເປັນລູກສອນເນາະ. ໂຊນນີ້ເຫັນບໍ່ ຈຸດທີ່ມັນເຄີຍລົງມາຕ່ຳເມື່ອກີ້ແລ້ວເປັນຂຽວ ສະແດງວ່າໂຊນນີ້ເມື່ອຕະຫຼາດເນີ້ຍມັນລົງມາກາຍຈຸດນີ້ ຈຸດນີ້ຈະເປັນແນວຕ້ານຂອງມັນທັນທີເນາະ. ຈາກທີ່ມັນເປັນແນວຮັບໃນອະດີດ ມັນຈະກາຍເປັນແນວຕ້ານຂອງມັນ ເມື່ອແທ່ງທຽນລົງມາຢູ່ດ້ານລຸ່ມຂອງມັນເນາະ. ຂໍ້ນີ້ຈະເປັນຈຸດທີ່ສຳຄັນໃນການສັງເກດ. ຖືວ່າມັນລົງມາແດງຍາວພໍສົມຄວນ ແຕ່ດີດ 1 ວິເນາະ ແຕ່ກໍບໍ່ເປັນຫຍັງເນາະ. ເອົາມັນນີແມເນຈເມັນຂຶ້ນໄປເລີຍເນາະ ມັນນີແມເນຈເມັນຄືໄປທີ່ 15 ຫຼຽນເນາະ. ມາເບິ່ງຈຸດນີ້ ຖ້າວ່າຈຸດນີ້ນີ້ມັນຍັງຂຶ້ນຂຽວອີກແທ່ງທີ່ເຮົາລໍຖ້ານີ້ ເຮົາຈະຍັງຈະຊື້ຂຶ້ນເນາະ ເພາະວ່າໂຊນນີ້ນີ້ເປັນຖານທີ່ຄ່ອນຂ້າງແຂງແຮງຢູ່. ໂອເຄ ອໍເດີນີ້ຂໍຈັດຝັ່ງຊື້ຂຶ້ນຕໍ່ເດີ້. ຂໍຊື້ຂຶ້ນກ່ອນເນາະ. ຂໍຊື້ຂຶ້ນກ່ອນ. ມາເບິ່ງເນາະ ມາລຸ້ນເບິ່ງ ມັນຈະມີໂອກາດທີ່ຈະເບຣກຂຶ້ນໄປໄດ້ບໍ່ເນາະ. ຖືວ່າສູງຢູ່ເນາະ ຈາກໂຊນນີ້ ແຕ່ຄວາມສ່ຽງທີ່ມັນຈະລົງເປັນແດງກໍຫຼາຍພໍສົມຄວນ ເພາະວ່າແທ່ງແດງກ່ອນໜ້ານີ້ເນາະ ມີການກັບໂຕລົງມາທ້າຍວິ ປະມານ 3 ວິ ມັນກັບໂຕເປັນແດງເນາະ. ຖືວ່າຄວາມສ່ຽງມັນສູງຢູ່ໃນອໍເດີນີ້ເນາະ. ເຮົາກໍມາລຸ້ນເບິ່ງເນາະ. ສອງ ໜຶ່ງ ອຶບ ສວຍ ໂອເຄເນາະ. ວິນມາງາມໆເນາະ. ຖືວ່າວິນມາງາມໆ. ວ່າ 40 ຄົນໃນມີດຕິ້ງນີ້ ຖ້າຄົນໃດທີ່ເທຣດຕາມ ໜ້າຈະມີກຳໄລເນາະ ຫຼືອອກອໍເດີຕາມຂ້ອຍເນາະ. ແລະຄົນໃດທີ່ວ່າສວນກະສັງເກດເມັດເງິນຂອງຕົວເອງໃຫ້ມັນດີເນາະ ວ່າຄວນບໍລິຫານໄປແບບໃດເນາະ. ໂອເຄ ຢ່າງເຊັ່ນວ່ານີ້ຂໍຊື້ຂຶ້ນເດີ້ ຂໍຊື້ຂຶ້ນຕໍ່ເນາະ. ໂຊນໃດທີ່ຂ້ອຍອອກອໍເດີໄປ ຄົນໃດທີ່ບໍ່ເຂົ້າໃຈເນາະ ສາເຫດທີ່ຂ້ອຍອອກກໍຄືສາມາດຖາມໄດ້ເນາະ. ຄືຢ່າງເຊັ່ນເນາະ ອໍເດີນີ້ນີ້ແນ່ນອນເນາະ ເຮົາຈະສັງເກດແນວຕ້ານຂອງມັນກໍຄືແທ່ງນີ້ ສອງແທ່ງນີ້ ເຫັນບໍ່? ຈຸດນີ້ມັນຈະເປັນບໍລິເວນທີ່ຕະຫຼາດເນີ້ຍ ມັນເຄີຍຂຶ້ນໄປຕ່ຳເປັນຂຽວແລ້ວລົງມາແດງຄືເກົ່າເນາະ. ສະນັ້ນເມື່ອມັນຍັງຂຶ້ນບໍ່ຮອດ ໂອກາດທີ່ມັນຈະຂຶ້ນເປັນຂຽວນີ້ກໍຖືວ່າມີສູງ. ໂອເຄ ເປັນຕາມໄປທີ່ເຮົາວິເຄາະອີ່ຫຼີເນາະ. ຖືວ່າວິນມາງາມໆເນາະທຸກຄົນເນາະ. ຈາກພອດ 297 ໂຕຂຶ້ນມາ 344 ຫຼຽນລະເນາະ. ກິນວ່າໄຂ່ດາວ ສີ່ເຮັດໄຂ່ດາວ ລວກ ນີ້ເຮົາບໍ່ໄດ້ໄປຊື້ຂອງກິນ ມີແຕ່ຊື້ໄຂ່. ຈະເຮັດແບບໃດເຮັດໂລດ. ມາ ດຽວມາລຸ້ນຕໍ່ກັນເນາະທຸກຄົນເນາະ. ອໍເດີເມື່ອກີ້ນີ້ບໍ່ທັນ ບໍ່ເປັນຫຍັງເນາະ ຜ່ານໄປກ່ອນ ຜ່ານໄປກ່ອນ. ຊຶ່ງການໃຊ້ໄລຍະເວລາການເທຣດ ການວິເຄາະຂອງເຮົານີ້ອາດຈະບໍ່ຫຼາຍເດີທຸກຄົນເດີ ຈະເນັ້ນທີ່ການອະທິບາຍເນາະ ເນັ້ນທີ່ການໃຫ້ຄວາມຮູ້ໃຫ້ກັບທຸກຄົນໄດ້ໄປນຳໃຊ້ເບິ່ງເນາະ. ຈຸດໃດທີ່ຂ້ອຍເທຣດໄປແລ້ວມັນຜິດພາດ ກະທຸກຄົນບໍ່ຄວນເທຣດຕາມເນາະ ສັງເກດໄປວິເຄາະເອງເນາະ. ແລ້ວຈຸດໃດຂ້ອຍອອກອໍເດີ ແລະ ອະທິບາຍໄປມັນວິນ ຫຼື ມັນໄດ້ກຳໄລ ເອົາຈຸດນັ້ນໄປວິເຄາະອີກເທື່ອໜຶ່ງເນາະ ໃຫ້ກັບໂຕເອງ ໃຫ້ກັບບັນຊີຂອງໂຕເອງເປັນເດໂມກະໄດ້ ຫຼື ເອົາເງິນປະມານ 10 ຫຼຽນເຂົ້າມາເທຣດເພື່ອເປັນການທົດລອງເນາະ ກະໄດ້ເຊັ່ນດຽວກັນເນາະ. ຖ້າວ່າມັນຕອບໂຈດຄືເທຣດໄດ້ເນາະ. ໂອເຄ ອໍເດີນີ້ຂໍອອກຝັ່ງຊື້ຂຶ້ນເນາະ ຂໍຊື້ຂຶ້ນເລີຍເນາະ. ຂໍຊື້ຂຶ້ນໜຶ່ງອໍເດີເນາະ. ກໍລະນີເນາະ ກໍລະນີເນີ້ຍ ເມື່ອຕະຫຼາດເນີ້ຍມັນລົງມາຫາຈຸດເກົ່າ ກໍຄືຈຸດນີ້ທີ່ໄດ້ໝາຍໃນອະດີດນີ້ເນາະ ແຕ່ມັນລົງມາບໍ່ສາມາດທະລຸຖານນີ້ລົງໄປເນາະ ໂອກາດທີ່ມັນຈະກັບເປັນຂຽວມີສູງ ແລະ ບວກກັບແຮງຊື້ເຂົ້າມາ ເຫັນໄສ້ທ່ຽງຂອງແທ່ງແດງບໍ່ເນາະ? ໂຕນີ້ຈະເປັນແຮງຊື້ເຂົ້າມາເນາະ ໂຕນີ້ຈະເປັນແຮງຊື້ເຂົ້າມາ. ສະນັ້ນເນາະ ໂອກາດທີ່ຈະທຳກຳໄລຝັ່ງບາຍນີ້ມີເກືອບ 100% ເນາະ 100%. ສະນັ້ນເມື່ອເຮົາພົບເຫັນເນຍ ແທ່ງທຽນ ຫຼື ໂຊນແບບນີ້ ທຸກຄົນສາມາດທີ່ຈະຕາມຊື້ຂຶ້ນໄດ້ເນາະ. ຖືວ່າເປົ້າຂອງເຮົາເກີນອີ່ຫຼີເນາະ ມື້ນີ້ນີ້ກຳໄລຂຶ້ນມາຢູ່ທີ່ປະມານ 50 ກວ່າຫຼຽນເນາະ. ຖືວ່າເປັນໄປຕາມເປົ້າເນາະ ໄດ້ຕາມເປົ້າຢຸດເລີຍທຸກຄົນເດີ. ຄົນໃດທີ່ເທຣດຕາມໜ້າຈະມີກຳໄລ ແຕ່ວ່າມື້ນີ້ນີ້ປະສົບຜົນສຳເລັດໃນການເກັບກຳໄລຂອງຮອບຂອງເຮົາເນາະ. ແບບນີ້ເນາະ ຄົນໃດທີ່ຢາກເຫັນກຳໄລຂອງຕົວເອງແມ່ນໃຫ້ວາງແບບນີ້. ຂ້ອຍຈະວາງຂຶ້ນທຸກມີດຕິ້ງ ເລີ່ມແຕ່ນີ້ຂຶ້ນໄປ ຂ້ອຍຈະຂຽນແບບນີ້ໃຫ້ເນາະ. ວິທີການເດີນເງິນ, ຕົ້ນທຶນທີ່ເອົາມາ ແລະ ເປົ້າກຳໄລທີ່ເຮົາຈະໄດ້ເນາະ. ຖ້າວ່າເຮົາໄດ້ເນຍ ໝາຍຕິກເລີຍເນາະ ແບບນີ້ ຫຼື ໄປຈົດໄວ້ໃນຕາຕະລາງຄົນໃດທີ່ເຮັດແຜນການເທຣດເນາະ ທີ່ຂ້ອຍໄດ້ແຊໄປສອງມື້ແລ້ວນີ້ເນາະ ທີ່ໄດ້ແຊເປັນຕາຕະລາງການເທຣດນັ້ນເນາະ ສາມາດທີ່ຈະເອົາໄປໝາຍໄວ້ໃຫ້ກັບຕົວເອງເນາະ. ຕົວນີ້ຈະເປັນວິທີການເທຣດ ແລະ ວິທີການວິເຄາະຂອງຂ້ອຍເນາະ. ມັນອາດຈະບໍ່ 100% ເນາະທຸກຄົນເນາະ ມັນອາດຈະບໍ່ 100% ແຕ່ໃຫ້ມັນເຫັນຜົນລັບເນາະ. ເພາະວ່າຄຳພູດນີ້ເຮົາພູດໄດ້ ເວົ້າໄດ້ເນາະ ແຕ່ເຮົາຕ້ອງໃຫ້ມັນເຫັນຜົນລັບອອກມາດີເນາະ. ຕົວນີ້ຈະເປັນການແນະນຳເນາະ. ບວກ 37 ໂອ້ ເກັ່ງຫຼາຍເນາະ. ໂອ້ ບວກຈາກທີ່ຕິດລົບ 69 ຫຼຽນ ກັບມາບວກ 37 ຫຼຽນ. ໂອ້ ຖືວ່າສຸດຍອດຫຼາຍເນາະ. ຖືວ່າດີທີ່ຂຶ້ນມາມີດຕິ້ງຂ້ອຍແລ້ວສາມາດແກ້ພອດເກືອບ 1 ລ້ານໄດ້ເນາະ. ລ້ານກວ່າເກືອບເນຍ ກັບມາມີກຳໄລເນາະ ເທົ່າກັບຈະເຂົ້າລ້ານອີກ. ຖອນໃຫ້ເບິ່ງແດ່ ຖອນໃຫ້ເບິ່ງແດ່. ສຳລັບຄົນໃດທີ່ໄດ້ວິເຄາະຕາມເລີ່ມແຕ່ອໍເດີແລກຂຶ້ນໄປເນຍ Money Management ປອມຂ້ອຍຂຶ້ນໄປເນຍ ໂອກາດນີ້ມີກຳໄລສູງເນາະ ກະຂຶ້ນກັບເມັດເງິນຂອງໂທເກັນພ້ອມເນາະ. ຢ່າງເຊັ່ນ ມີເມັດເງິນນ້ອຍ ກຳໄລກໍອາດຈະນ້ອຍ, ມີເມັດເງິນຫຼາຍ ກຳໄລກໍອາດຈະຫຼາຍເນາະ. ຢ່າງເຊັ່ນ ມື້ນີ້ນີ້ຂ້ອຍກຳໄລຢູ່ທີ່ປະມານ 50 ກວ່າຫຼຽນເນາະ ຈາກທີ່ເປົ້າກໍຄື 45 ສູງສຸດ ແຕ່ມັນເກີນເປົ້າອີ່ຫຼີເນາະ ກໍຖືວ່າດີເນາະ ດີ.